ຳລັງມີການຮື້ຖອນເນາະ ອອກຈຸດນີ້ ທາງດ້ານໜ້າຂອງໂຮງແຮມໂອຊີນີ້ ປັດຈຸບັນນີ້ເນາະ ຈາກທີ່ໄດ້ມີແຈ້ງການອອກມາໃນມື້ວັນທີ 26 ມື້ນີ້ກໍວັນທີ 29 ເນາະ ເລີ່ມຮື້ອອກລະ ແລ້ວກໍໄປສ້າງໃສ່ຈຸດໃໝ່ແທນເນາະ ໃຫ້ສ້າງໃສ່ແຄມທາງຈັ່ງຊີ້ ມັນກໍດີເດ້ ຂ້າພະເຈົ້າວ່າ ເພາະມັນເປັນເສັ້ນທາງວັນເວເນາະ ຈັ່ງຊີ້ ຂ້າພະເຈົ້າວ່າໂອເຄຢູ່. ອີງຕາມແຈ້ງການໃນວັນທີ 26 ກັນຍາເນາະທຸກທ່ານ ທີ່ເພິ່ນບອກໃຫ້ມີການປັບປ່ຽນ ແລະ ແກ້ໄຂໃຫ້ຮື້ຖອນສະຖານີ BRT ນີ້ເນາະທຸກທ່ານ ນີ້ຈຸດດ້ານໜ້າຂອງວັດອົງຕື້ເນາະ ກົງກັນຂ້າມກັບວັດໄຫໂສກນີ້ແຫຼະທຸກທ່ານ ນີ້ສະຖານີຈຸດນີ້ເນາະ ໜຶ່ງຈຸດລະເດີ ຫາວັດອົງຕື້ ນີ້ທີ່ເພິ່ນຈະໃຫ້ມີການປັບປ່ຽນໃໝ່ ໃຫ້ໄປສ້າງຢູ່ແຄມທາງແທນເນາະ ນີ້ມັນລົດຕິດເລີຍເນາະທຸກທ່ານ ນີ້ຫຼາຍໆທ່ານກໍມີຫາງສຽງວ່າ ຖ້າຈະແກ້ແທ້ໆເນາະ ຢາກໃຫ້ແກ້ກ່ຽວກັບການຈອດລົດຢູ່ແຄມທາງ ເສັ້ນທາງເສັ້ນນີ້ເນາະ ບັນຫາທີ່ປະຊາຊົນຢາກຈະໃຫ້ແກ້ ອັນນີ້ໃນຕົວຂອງເຂົາເຈົ້າເອງກໍຄິດຄືກັນເນາະ ຢາກໃຫ້ແກ້ກໍຄືການຈອດລົດແບບນີ້ແຫຼະທຸກທ່ານ ຝັ່ງນີ້ກໍຈອດ ແລ້ວຝັ່ງນີ້ກໍຈອດເນາະ ສຸດທ້າຍແລ້ວມັນກໍເຫຼືອຢູ່ລະຫວ່າງເຄິ່ງກາງ ແລ້ວເຮົາກໍໄປບໍ່ໄດ້ ນີ້ຄືດັ່ງພາບທີ່ທຸກທ່ານເຫັນຢູ່ນີ້ເລີຍ ໜັກສຸດເລີຍກໍຄືຈະແມ່ນຊ່ວງຕອນແລງຫຼາຍເນາະ ອັນນີ້ຂ້າພະເຈົ້າເວົ້າຈາກເຫດການຈິງເນາະ ເວົ້າຈາກສິ່ງທີ່ມັນເປັນຈິງເດີ ອັນນີ້ເປັນສິ່ງທີ່ຫຼາຍໆທ່ານສະທ້ອນບັນຫານະ ໃນການນຳໃຊ້ເສັ້ນທາງເສັ້ນນີ້ ເຖິງວ່າເສັ້ນທາງເສັ້ນນີ້ນະ ມັນຈະເປັນທານຊິດມໍເນາະ ຂອງໂຄງການ BRT ເນາະ ເພິ່ນຈະໃຫ້ເປັນເສັ້ນທາງສະເພາະຈຸດນີ້ເນາະ ເພາະວ່າປັດຈຸບັນນີ້ການສ້າງແລ້ວກໍຂະຫຍາຍເສັ້ນທາງເສັ້ນນີ້ ກໍດຳເນີນໄປຢູ່ໃນປັດຈຸບັນ ໂດຍສະເພາະແມ່ນເສັ້ນທາງຍ່າງນີ້ ເພິ່ນກໍມີການປູກ່ຽວກັບພື້ນຍ່າງໃໝ່ ສ້າງມີຄວາມສວຍງາມຂຶ້ນຕື່ມ ແລ້ວກໍຈົນໄປຮອດເສັ້ນທາງສີຫອມເນາະ ກໍແມ່ນມີການປັບຂຶ້ນໃໝ່ຕື່ມ ກໍຖືໄດ້ວ່າສວຍງາມເລີຍທຸກທ່ານເນາະ ໃນປັດຈຸບັນ ແລ້ວຈຸດທາງຄົນຍ່າງຈັ່ງຊີ້ເນາະ ເພິ່ນກໍໄດ້ນຳເອົາແທ່ງເຫຼັກເນາະ ມາກັ້ນເອົາໄວ້ເນາະ ບໍ່ໃຫ້ມີການຈອດລົດ ແຕ່ວ່າກະຍັງພົບເຫັນເນາະ ມີການຈອດລົດຢູ່ຄືເກົ່າ ເປັນແທ່ງເຫຼັກຫັ້ນນະ ທີ່ເປັນສີນ້ຳຕານນະເນາະ ນີ້ ມາຮອດນີ້ ຮ້ານອາຫານຂອບໃຈເດີເນາະ ແລ້ວກະອາເມຊອນ ແລ້ວກະໂຮງແຮມອັນໂຄຊີນີ້ ຝົນລິນເນາະທຸກທ່ານ ໂອ້ ຈຸດສິ້ນສຸດການເທ ແລ້ວຈຸດນີ້ເພິ່ນກໍມີການຂະຫຍາຍອັນຂອບທາງອອກໄປຕື່ມອີກເດ້ ອັນນີ້ຈະແມ່ນອັນນ້ຳພຸເນາະ ສ່ວນທາງດ້ານນີ້ກຳລັງຮື້ຖອນສະຖານີນີ້ ນີ້ໆ ຮື້ຖອນເລີຍ. ກຳລັງມີການຮື້ຖອນເນາະ ອອກຈຸດນີ້ ທາງດ້ານໜ້າຂອງໂຮງແຮມໂອຊີນີ້ ປັດຈຸບັນນີ້ເນາະ ຈາກທີ່ໄດ້ມີແຈ້ງການອອກມາໃນມື້ວັນທີ 26 ມື້ນີ້ກໍວັນທີ 29 ເນາະ ເລີ່ມຮື້ອອກລະ ແລ້ວກໍໄປສ້າງໃສ່ຈຸດໃໝ່ແທນເນາະ ໃຫ້ສ້າງໃສ່ແຄມທາງຈັ່ງຊີ້ ມັນກໍດີເດ້ ຂ້າພະເຈົ້າວ່າ ເພາະມັນເປັນເສັ້ນທາງວັນເວເນາະ ຈັ່ງຊີ້ ຂ້າພະເຈົ້າວ່າໂອເຄຢູ່. ຈຸດນີ້ຫັ້ນໃສ່ໄຟແດງອີກຕື່ມອີກເນາະ ມີໄຟແດງຕື່ມເດ້ນີ້ ແຕ່ກ່ອນແຖວນີ້ຫັ້ນມັນບໍ່ມີໄຟແດງໃນທຸກທ່ານ ແຍກຕົວນີ້ຫັ້ນນະ ປັດຈຸບັນນີ້ເພິ່ນມາເອົາໄຟແດງມາຕິດຕັ້ງໃສ່ໃໝ່. ອັນຈຸດທີ່ເຮົາຊິແຍກໄປວັດທາດຝຸ່ນ ທາດດຳເນາະ. ຍິນດີຕ້ອນຮັບສູ່ງານບຸນຊ່ວງເຮືອປະເພນີບ້ານຈອມແຈ້ງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ປະຈຳປີ 2025 ບຸນມື້ວານນີ້ແລ້ວມາແລ້ວ ຕໍ່ໄປກໍຄືຈະແມ່ນບຸນຊ່ວງເຮືອທ່າວັດຈັນ ອອກພັນສາເນາະ ຍັງອີກບໍ່ພໍເທົ່າໃດວັນ ກະປີນີ້ມາໄວແດ່ ກະໃສ່ຕົ້ນເດືອນ 10 ພໍດີເລີຍ ເຖິງມື້ວັນທີ 8 ວັນທີ 7 ແມ່ນວັນຄູແຫ່ງຊາດເນາະ ວັນທີ 8 ບຸນຊ່ວງເຮືອ ໂອ້ ພັກຍາວ. ອັນນີ້ກ້ຳຊ້າຍກໍແມ່ນອັນຖະໜົນລ້ານຊ້າງເນາະ ຂີ່ອອກໄປຊື່ນີ້ ອັນນີ້ຈຸດທີ່ເພິ່ນອັນມີການຮື້ຖອນ ຫາກະຮື້ຖອນໄປມື້ທີ່ມີການແຈ້ງການເນາະ ຈຸດນີ້ແມ່ນເພິ່ນກໍໃສ່ເຄີບແລ້ວລະເດ້ ອັນນີ້ນີ້ ແຕ່ວ່າປັດຈຸບັນນີ້ເພິ່ນນຳເອົານັ້ນມາໃສ່ແທນ ນີ້ ນີ້ ນຳເອົາເປັນອັນເສົາອັນນີ້ມາຕິດຕັ້ງໃສ່ແທນນີ້ເນາະ ນີ້ ນີ້ ເປັນຮ່ອງ ເຮົາສັງເກດເຫັນເປັນຮ່ອງເລີຍເນາະ ມື້ທີ່ເພິ່ນມີການ ຕົວນີ້ແມ່ນຈະເປັນການວາງໃສ່ ແລ້ວກໍການປູໜ້າທາງຂຶ້ນ ຈຸດນີ້ ແລ້ວກໍທາງດ້ານຂ້າງຂອງ ອັນສະຖານທູດຝຣັ່ງເນາະ ທີ່ເປັນກຳແພງສີຂາວນີ້. ໃນສ່ວນນີ້ຈະແມ່ນບໍລິເວນທາງດ້ານໜ້າຂອງມະຫາວິທະຍາໄລແຫ່ງຊາດເນາະ ເປັນເສັ້ນທາງຕັ້ງແຕ່ສີ່ແຍກໄຟແດງດົງໂດກມາຫາຕາດມີໄຊເນາະ ກະໄດ້ມີການຮື້ຖອນອອກແລ້ວເນາະ ສຳລັບເຄີບ ຫຼືວ່າແທ່ງກັນ ສຳລັບແລວທາງຂອງ BRT ເນາະ ກໍຄືນີ້ແຫຼະເນາະ ຈຸດທີ່ຂ້າພະເຈົ້າຂັບລົດຢູ່ນີ້ ຢູ່ເລນນີ້ເລີຍເນາະ ທີ່ເພິ່ນໄດ້ມີການກັນເອົາໄວ້ ແລ້ວກໍໄດ້ມີການສ້າງເຄີບເອົາໄວ້ເນາະ. ສັງເກດເບິ່ງທາງດ້ານໜ້ານີ້ຈະເຫັນເປັນຮອຍຢູ່ເນາະ. ປັດຈຸບັນນີ້ເພິ່ນກໍໄດ້ເອົາອອກລະເນາະ ຫຼັງຈາກທີ່ໄດ້ມີຄຳສັ່ງເນາະ ໃຫ້ມີການຮື້ຖອນສ່ວນທີ່ເປັນເຄີບແລ້ວ ກໍມີການປັບປ່ຽນເນາະ ໃຫ້ມີການແຕ້ມເປັນເສັ້ນແທນ ແລ້ວກໍໃຊ້ເປັນຮູບແບບໃໝ່ແທນ ໃຫ້ມັນເໝາະສົມ ແລ້ວກໍແທດເໝາະໃນອະນາຄົດນັ້ນເອງເນາະ. ແຕ່ວ່າປັດຈຸບັນນີ້ກໍຍັງດຳເນີນໄປຄືເກົ່າຢູ່ເດີທຸກທ່ານເນາະ. ສຳລັບໂຄງການ BRT ນີ້ບໍ່ໄດ້ຍົກເລີກເບິດເລີຍເນາະ. ໃນຈຸດສະຖານີຕ່າງໆ ຈັ່ງຊີ້ກໍກຳລັງມີການສ້າງ ແລ້ວກໍກຳລັງມີການດຳເນີນໃນຈຸດອື່ນໆຢູ່ເນາະ. ຫຼາຍໆທ່ານຈະເຂົ້າໃຈວ່າເພິ່ນໃຫ້ຍົກເລີກເບິດໂຄງການເລີຍ ບໍ່ແມ່ນເນາະ. ພຽງແຕ່ວ່າໃຫ້ປັບແກ້ຈຸດທີ່ມັນບົກຜ່ອງນະ ໂດຍສະເພາະແມ່ນເຄີບ ແລ້ວກະສະຖານີຢູ່ທີ່ດ້ານໜ້າວັດອົງຕື້ ແລະ ນ້ຳພຸເນາະ ທີ່ສ້າງຢູ່ຈຸດເຄິ່ງກາງຂອງເສັ້ນທາງວັນເວ ອັນນັ້ນກໍໃຫ້ມີການແກ້ໄຂເນາະ. ອັນນີ້ກໍເປັນສິ່ງໜຶ່ງທີ່ເພິ່ນໄດ້ເຫັນໃນຂໍ້ເທັດຈິງ ເຫັນໃນສິ່ງທີ່ເກີດບັນຫາ ໂດຍສະເພາະແມ່ນຄົນທີ່ນຳໃຊ້ເສັ້ນທາງຖະໜົນໄກສອນ ພົມວິຫານ ຖະໜົນເສັ້ນທາງນີ້ເນາະ ນັບຕັ້ງແຕ່ສີ່ແຍກໄຟແດງດົງໂດກໄປຫາຕາດມີໄຊ ກໍຄືຈຸດສອງສະຖານີດ້ານໜ້າຂອງມະຫາວິທະຍາໄລແຫ່ງຊາດ ແລ້ວກໍຈຸດຂອງບ້ານສະພັງມຶກເນາະ ກໍຄືສະຖານີນີ້ນະ ທີ່ກຳລັງສ້າງຢູ່ນີ້ເອງເນາະ. ອັນນີ້ກໍຄືລັກສະນະເນາະຂອງເຄີບທີ່ເພິ່ນອັນເອົາປະໄວ້ເນາະ ກຳລັງມີການຮື້ຖອນຢູ່ ກໍຄືຊິເປັນປະມານນີ້. ມັນກໍຈະກິນໃນສ່ວນເລນເນາະຂອງເສັ້ນທາງໄປ. ໂອ້ ເສັ້ນທາງເສັ້ນນີ້ມັນກວ້າງເລີຍທຸກທ່ານ ສຳລັບເສັ້ນທາງເສັ້ນນີ້ຫັ້ນນະ ເພາະວ່າມັນເປັນເສັ້ນທາງທີ່ເພິ່ນສ້າງໃໝ່ຂຶ້ນມາໃໝ່ເນາະ. ແຕ່ກ່ອນມັນກໍເປັນເສັ້ນທາງຢາງນັ້ນແຫຼະເນາະ ເປັນເສັ້ນທາງທີ່ອອກມາຕັ້ງແຕ່ສີ່ແຍກໄຟແດງດົງໂດກເນາະ ເສັ້ນທາງທີ່ເຊື່ອມມາແຕ່ເສັ້ນທາງ 450 ປີ ຂົວມິດຕະພາບໄທລາວແຫ່ງທີ 1 ວຽງຈັນໜອງຄາຍເນາະ ເປັນເສັ້ນທາງເຊື່ອມອອກມາຕັ້ງແຕ່ໃນດ່ານສຸລະກາກອນ ມາຕັ້ງແຕ່ທ່າບົກທ່ານາແລ້ງຫັ້ນເນາະ. ເປັນເສັ້ນທາງຂົນສົ່ງສິນຄ້າທີ່ຈະມຸ່ງໜ້າມາຈຳໜ່າຍພາຍໃນນະຄອນຫຼວງວຽງຈັນ ແລ້ວກໍເປັນເສັ້ນທາງທີ່ຈະເຊື່ອມໃສ່ທາງດ່ວນວຽງຈັນວັງວຽງ ເສັ້ນທາງເລກທີ 13 ເໜືອ. ເສັ້ນທາງເສັ້ນນີ້ມັນເປັນເສັ້ນທາງທີ່ສຳຄັນເລີຍແຫຼະເນາະ ເປັນເສັ້ນທາງທີ່ວ່າລົດບັນທຸກຫຍັງຕ່າງໆ ຈະບໍ່ໄດ້ເຂົ້າໃນຕົວເມືອງເນາະ ຈະແລ່ນອ້ອມຮອບເສັ້ນທາງນອກຕົວເມືອງນັ້ນເອງເດີ. ດຽວພາທຸກທ່ານມາເບິ່ງຈຸດອື່ນໆຕື່ມເນາະ. ອັນນີ້ກໍເປັນຂ່າວໆທີ່ວ່າມີການປັບປ່ຽນກ່ຽວກັບເລື່ອງຂອງໂຄງການຍັກໃຫຍ່ເນາະ ໂຄງການທີ່ດຳເນີນຢູ່ໃນປັດຈຸບັນນີ້ເນາະ ທີ່ເອີ້ນວ່າລົດເມສີຂຽວ ແລ້ວກໍ BRT ໃນນະຄອນຫຼວງວຽງຈັນນັ້ນເອງເນາະ ທີ່ໄດ້ມີຄຳສັ່ງໃຫ້ມີການແກ້ໄຂ ແລ້ວກໍມີອອກມາຕັ້ງແຕ່ມື້ວັນທີ 26 ກັນຍາເນາະ 2025 ເນາະ ເປັນຄຳສັ່ງທີ່ເພິ່ນໃຫ້ມີການຕັດແກ້ນັ້ນເອງເນາະ. ຈຸດທີ່ກຳລັງດຳເນີນເນາະ ກ່ຽວກັບສ້າງເຄີບ ກໍຢຸດສະງັກເອົາໄວ້ກ່ອນເນາະ ໃນສ່ວນນີ້ ໃນສ່ວນທີ່ສ້າງສະຖານີ ສ່ວນທີ່ເທກ່ຽວກັບໜ້າທາງເນາະ ປູໜ້າທາງກໍແມ່ນດຳເນີນໄປຕໍ່. ຫຼາຍໆທ່ານອາດຈະເຂົ້າໃຈວ່າຢຸດໂຄງການນີ້ເລີຍເນາະ ມັນບໍ່ແມ່ນເນາະ ເພາະວ່າເຫັນຫຼາຍໆຄອມເມັນເນາະ ທີ່ມາຄອມເມັນໃນວິດີໂອທີ່ຜ່ານມາທີ່ຂ້າພະເຈົ້າໄດ້ນຳສະເໜີໄປເນາະ ກ່ຽວກັບທີ່ເພິ່ນໄດ້ມີການໃຫ້ເພີກຖອນເນາະ ຫຼືວ່າຮື້ຖອນເນາະ ກ່ຽວກັບເສັ້ນທາງນີ້ເນາະ. ເພາະໃບແຈ້ງການຕົວນັ້ນຂ້າພະເຈົ້າກໍໄດ້ນຳສະເໜີໄປແລ້ວເນາະ ຫຼາຍທ່ານອາດຈະເຂົ້າໃຈແບບນັ້ນເນາະ ມັນບໍ່ແມ່ນເນາະທຸກທ່ານເນາະ. ອັນນີ້ກໍຄືສິ່ງທີ່ເກີດຂຶ້ນເນາະ ການປັບປ່ຽນໃຫ້ມັນເຊື່ອມໂຍງເນາະ ການປັບປ່ຽນໃຫ້ ເອີ້ນວ່າໃຫ້ມັນສອດຄ່ອງນັ້ນແຫຼະເນາະ ໃນການນຳໃຊ້ເສັ້ນທາງໃນບ້ານຂອງເຮົາ. ກໍຖາມວ່າຫຼາຍໆສຽງມັນກໍມີສຽງທີ່ແຕກຕ່າງກັນໄປ ແລະ ບາງທ່ານກໍບອກວ່າບ້ານເຮົາອາດຈະຍັງບໍ່ທັນໄດ້ແທດເໝາະເນາະ ກ່ຽວກັບການຈະໃຊ້ເສັ້ນທາງ BRT ເນາະ ກ່ຽວກັບຕົວນີ້ຫັ້ນນະ. ໜຶ່ງ ບ້ານເຮົາມັນຍັງບໍ່ໄດ້ເຖິງຂັ້ນທີ່ວ່າມີປະຊາກອນທີ່ມີຈຳນວນຫຼວງຫຼາຍ ແລ້ວກໍທີ່ຈະນຳໃຊ້ກ່ຽວກັບລົດເມປະເພດນີ້ເນາະ ພຽງແຕ່ວ່າໃຫ້ເຮົາຂະຫຍາຍເນາະ ກ່ຽວກັບໜ້າທາງເສັ້ນທາງ ເພື່ອຮອງຮັບໃນລົດສ່ວນຕົວ ແລ້ວກະຮອງຮັບໃນເລື່ອງຂອງການເພີ່ມເນາະ ລົດຂອງສາທາລະນະເພີ່ມຂຶ້ນ ແລ້ວກໍການຂະຫຍາຍເສັ້ນທາງຈັ່ງຊີ້ຫັ້ນນະ ແລ້ວກະການປັບໃນເລື່ອງຂອງເສັ້ນທາງຕ່າງໆ ໃຫ້ມັນ ສອດຄ່ອງຈັ່ງຊີ້ກໍໂອເຄແລ້ວເນາະ. ອັນນີ້ຫາງສຽງຫຼາຍທ່ານກໍຄິດວ່າປະມານນີ້ ໃນສຳລັບຕົວຂອງຂ້າພະເຈົ້າກໍຄິດວ່າປະມານນັ້ນເນາະ ເພາະວ່າສັງເກດເບິ່ງໃນຊ່ວງຂອງໂມງນີ້ແຫຼະເນາະທຸກທ່ານ ກໍຄື 10 ໂມງນີ້ເນາະ ການນຳໃຊ້ລົດມັນກໍບໍ່ໄດ້ຫຼາຍອີ່ຫຍັງເລີຍ ລົດກໍບໍ່ໄດ້ຕິດແໜ້ນເລີຍ ມັນຕິດແຕ່ໃນຊ່ວງຂອງສະເພາະໃນເວລາຕອນເຊົ້າເນາະ ກໍຄືໃນ 7 ໂມງຫາ 9 ໂມງ ຕອນທີ່ຫຼາຍໆທ່ານເຂົ້າມາໃນວຽກຕອນນັ້ນເອງເນາະ. ແລ້ວກໍຫຼາຍໆຄົນກໍຈະນຳໃຊ້ກັບລົດສ່ວນຕົວ ເພາະວ່າໜຶ່ງມັນສະດວກສະບາຍກວ່າ ກໍຄືປະມານນີ້ແຫຼະທຸກຄົນເນາະ ການເດີນທາງເຂົ້າມາໃນຕົວເມືອງມັນບໍ່ໄດ້ຫຼາຍຂະໜາດນັ້ນເນາະ. ອັນນີ້ຈາກທີ່ຂ້າພະເຈົ້າເຫັນໃນຕົວຈິງເນາະ ແລ້ວກໍຂ້າພະເຈົ້າກໍເປັນໜຶ່ງໃນນັ້ນທີ່ວ່າເອີ້ນວ່າກໍເຄີຍໃຊ້ລົດສາທາລະນະມາກ່ອນ ຈັ່ງຊີ້ຫັ້ນນະ ເພາະວ່າລົດສາທາລະນະທີ່ແລ່ນໃນປັດຈຸບັນນີ້ມັນກໍມີຄືກັນເນາະ ທີ່ເປັນລົດເມປະຈຳສາຍທາງ ແຕ່ວ່າມັນຈະມາໃນຊ່ວງຂອງເປັນເວລາເນາະ ອາດຈະຖ້າເປັນ 30 ນາທີ ເປັນຊົ່ວໂມງ ມັນຈະແລ່ນໃນສາຍນີ້ຫັ້ນນະ ມັນກໍຈະໄລຍະທາງຈາກຕົວເມືອງເຂົ້າມາຫາເຂດທີ່ລົດສາທາລະນະແລ່ນ ມັນກໍບໍ່ໄດ້ໄກເນາະ ໄລຍະທາງ 20 ປາຍກິໂລແມັດນັ້ນເອງເນາະ ຈາກສົ້ນຂົວທາງງ່ອນເນາະ ເຂົ້າມາໃນຮອດຕະຫຼາດເຊົ້າຈັ່ງຊີ້ຫັ້ນນະ ໃນການເດີນທາງກໍຊິປະມານນີ້ເນາະ. ໃນປັດຈຸບັນນີ້ ຫຼາຍໆສຽງກໍຈະຮຽກຮ້ອງເນາະ ໃຫ້ມີການຂະຫຍາຍເສັ້ນທາງຫຼາຍກວ່ານະ ໃຫ້ມີການຂະຫຍາຍເສັ້ນທາງເພື່ອຮອງຮັບຫຼາຍກວ່າ ແລ້ວກໍເພີ່ມເນາະ ເພີ່ມລົດສາທາລະນະນີ້ເຂົ້າມາໃຫ້ມັນແລ່ນໄດ້ແບບວ່າຖີ່ຂຶ້ນເນາະ ແລ້ວກໍການບໍລິການທີ່ດີຂຶ້ນ ເສັ້ນທາງທີ່ເພີ່ມຂຶ້ນນັ້ນເອງ ປັບປ່ຽນເນາະ ເພີ່ມເສັ້ນທາງອີກໜຶ່ງເສັ້ນທາງເນາະ ໃນການເຂົ້າຕົວເມືອງຈັ່ງຊີ້ເນາະ ມັນກໍຈະມີປະມານນີ້. ບາງທ່ານກໍບອກວ່າມັນກໍດີເນາະ ມີມາມັນກໍດີຄືກັນ ມັນກໍແມ່ນວ່າບໍ່ດີໃດ ຂ້າພະເຈົ້າກໍເຫັນດີຄືກັນເນາະ ເພາະວ່າໜຶ່ງມັນການພັດທະນາ ແລ້ວກໍລວມເຖິງໃນສິ່ງທີ່ໃໝ່ໆເຂົ້າມາຈັ່ງຊີ້ເນາະ ມັນກໍດີ. ໃນສ່ວນນີ້ກໍແມ່ນເປັນອີກໜຶ່ງສະຖານີເນາະ ທີ່ໃກ້ກັນກັບສີ່ແຍກໄຟແດງໂຮງຮຽນລາວອາເມລິກາ. ອັນນີ້ກໍກຳລັງເລີ່ມເນາະ ດຳເນີນກ່ຽວກັບສ້າງສະຖານີເນາະ ຄືທີ່ອັນເວົ້າໄປໃນກ່ອນໜ້ານີ້ເນາະ ວ່າເພິ່ນບໍ່ໄດ້ອັນຍົກເລີກເນາະ ຂອງໂຄງການເນາະ ຫຼາຍທ່ານເຂົ້າໃຈວ່າຍົກເລີກ ມັນບໍ່ແມ່ນເນາະ ພຽງແຕ່ວ່າເພິ່ນໃຫ້ມີການປັບປ່ຽນ ແລະ ແກ້ໄຂເນາະ ໃນສ່ວນທີ່ເອີ້ນວ່າເຄີບ ກໍຄືອັນນີ້ແຫຼະ ກ້ອນອັນສີແດງໆ ຂາວແດງນີ້ແຫຼະເນາະທຸກທ່ານນະ ຄືທີ່ເຮົາເຫັນນີ້ແຫຼະ. ໃນມຸມມອງຂອງຫຼາຍໆທ່ານກໍຈະແຕກຕ່າງກັນໄປເນາະ ກ່ຽວກັບຕົວນີ້ ຖ້າວ່າເຮົາເອົານີ້ອອກແລ້ວ ມາແຕ້ມເສັ້ນແທນ ແລ້ວກໍມາທາແບບໃສ່ເປັນສີຟ້າໄປເລີຍຊີ້ນະ ຖາມວ່າໃນຈຸດນີ້ຫັ້ນເນາະ ມັນກໍມີຄວາມເປັນໄປໄດ້ຢູ່ ແຕ່ວ່າໃນສ່ວນທີ່ລົດທີ່ຈະເຂົ້າໄປແລ່ນຫັ້ນນະ ມັນກໍຊິຄ້າຍຄືກັນກັບທາງອັນຕ່າງປະເທດເນາະ ທີ່ຂ້າພະເຈົ້າເຄີຍເຫັນມີຫຼາຍໆທ່ານໄປຄົ້ນເອົາຫາຮູບມາປຽບທຽບວ່າ ຖ້າວ່າເອົາເຄີບອອກ ລົດທົ່ວໄປກໍເຂົ້າໄປແລ່ນຢູ່ໃນອັນແລວຂອງ BRT ເລີຍ ມັນກໍກາຍເປັນບໍ່ແມ່ນລົດເມດ່ວນລະ ແບບນັ້ນເນາະ ມັນກໍກາຍເປັນຄ້າງກັນຢູ່ຫັ້ນເລີຍເນາະ. ອັນນີ້ກໍຄືຈຸດປະສົງຂອງໃນສ່ວນທີ່ເພິ່ນເຮັດເອົາໄວ້ເນາະ ອັນນີ້ມັນກໍດີ ແຕ່ວ່າຢູ່ໃນບ້ານຂອງເຮົາຫັ້ນເນາະ ອັນທີ່ວ່າມີຫາງສຽງອອກມາກໍຄືເສັ້ນທາງທີ່ມັນມີການ ເສັ້ນທາງທີ່ແຄບເນາະ ຄືກັນກັບແບບນີ້ແຫຼະທຸກທ່ານ ມັນມາປະຈົບກັນຢູ່ໃນຈຸດນີ້ ອັນນີ້ແມ່ນວົງວຽນ 450 ປີນີ້ ທີ່ຈະເຂົ້າໄປປະຕູໄຊນີ້ ຈຸດນີ້ເນີ້ຍມັນເປັນຈຸດທີ່ວ່າແຄບເດ້ນີ້ທຸກທ່ານ ບໍ່ແມ່ນວ່າບໍ່ແຄບເດ້ ດຽວພາທຸກທ່ານຂັບລົດມາເບິ່ງເນາະ ມັນກໍຈະເລີ່ມຈາກຈຸດນີ້ໄປ ເຄີບນີ້ເພິ່ນກໍຈະມີການແຕ້ມເສັ້ນສີລະ ໃນຈຸດເຄິ່ງກາງກັບແມ່ນໃສ່ເປັນຕົວອັກສອນເນາະ ພາສາອັງກິດ ແລ້ວກໍເປັນພາສາລາວ ບອກວ່າແລ່ນສະເພາະຂອງ BRT ນັ້ນເອງ. ທັງນີ້ກໍເປັນອີກໜຶ່ງສະຖານີ ແລ້ວຈາກແຕ່ກ່ອນເນາະ ທາງຈຸດທາງແຍກນີ້ມັນຈະສາມາດລ້ຽວເຂົ້າໄດ້ເນາະ ແຕ່ວ່າປັດຈຸບັນນີ້ມັນລ້ຽວເຂົ້າບໍ່ໄດ້ເນາະ ຍ້ອນວ່າມີເຄີບແລ້ວ ໃຫ້ເຮົາໄປຣີເທີນລົດຢູ່ໃນວົງວຽນ 450 ປີ ແລ້ວກໍໂຄ້ງກັບມາເນາະ. ອັນນີ້ບາງທ່ານນີ້ເພິ່ນມີເຮືອນຢູ່ຟາກທາງກ້ຳດ້ານນີ້ເນາະ ອັນນີ້ກໍເປັນຫາງສຽງຂອງເພິ່ນວ່າ ທຸກມື້ເນາະ ຜ່ານມາຍັງບໍ່ມີ BRT ຂ້ອຍສາມາດໂຄ້ງລົດໄດ້ ແຕ່ວ່າຕອນນີ້ຂ້ອຍໂຄ້ງລົດບໍ່ໄດ້ ໄປປະມານນີ້ນະ ມັນກໍຈະ ເຮົາກໍຕ້ອງໄດ້ມີການປັບປ່ຽນພຶດຕິກຳໃນການນຳໃຊ້ລົດໃໝ່ ອັນນີ້ກໍຕ້ອງເຂົ້າໃຈເນາະວ່າ ເມື່ອມັນມີມາແລ້ວເນາະ ເຮົາຄົນລາວມັນຈະເປັນຄົນທີ່ວ່າຊິນເຄີຍເນາະທຸກທ່ານ ກັບເຮົາເຄີຍເຮັດແບບໃດ ກໍຄືຈະຢູ່ໃນແບບນັ້ນຫັ້ນນະ ຄົນລາວຫັ້ນນະ ຈະເປັນປະມານນີ້ເນາະ. ເຖິງຂັ້ນວ່າເພິ່ນມີການແຈ້ງການເນາະ ບໍ່ໃຫ້ມີການຈອດລົດເນາະ ຕາມລຽບສາຍທາງ ໂດຍສະເພາະແມ່ນຖະໜົນໄກສອນພົມວິຫານເນາະ ອອກມາຕັ້ງແຕ່ສີ່ແຍກໄຟແດງດົງໂດກເນາະ ໄປຈົນຮອດສຸດພຸ້ນແຫຼະ ທີ່ເອີ້ນວ່າປະຕູໄຊພຸ້ນແຫຼະເນາະ. ແຈ້ງການດົນແລ້ວເດ້ທຸກທ່ານເນາະ ອອກມາໃນສ່ວນຈຸດນີ້ຫັ້ນນະ ອັນແຖວນີ້ກໍແມ່ນເປັນໂພນສະອາດ ແຖວນີ້ກໍຫຼາຍເດ້ນີ້ ມີກ່ຽວກັບອັນທະນາຄານ ສຳນັກງານ ຫ້ອງການຫຍັງຕ່າງໆ ໃນນີ້ທຸກທ່ານນີ້ ມີການແຕ້ມເສັ້ນໄວ້ນີ້ເດ້ ຂຽນພາສາອັງກິດວ່າ Only BRT ຖ້າເປັນພາສາລາວກໍແມ່ນສະເພາະລົດເມດ່ວນ ສະເພາະລົດເມ BRT ຈຸດນີ້ກໍແລ້ວເລີຍ ໃນສ່ວນຂອງເສັ້ນທາງເສັ້ນນີ້ແມ່ນເພິ່ນປູໜ້າທາງຂຶ້ນໃໝ່ແລ້ວເບິດເລີຍນີ້ ແລ້ວກໍມີການແຕ້ມເນາະ ແຕ້ມເສັ້ນ ແລ້ວກໍແຕ້ມຈຸດເປັນສີຟ້ານີ້ ທຸກຄົນຈະສັງເກດເຫັນໄຟແດງທາງດ້ານເທິງ ມັນຈະຂຽນວ່າ BRT ເນາະ ເປັນໄຟແດງຂອງ BRT. ຖ້າວ່າມີລົດ BRT ມາແລ່ນເນາະ ມັນຈະຂຶ້ນສີຂຽວ ຟາກກຳນີ້ຈະເປັນສີແດງເນາະ ຖ້າເຮົາຈະລ້ຽວເຂົ້າໄປຮ່ອມທາງດ້ານລັດອອກໃສ່ຖະໜົນໜອງບອນນີ້. ອັນນີ້ເປັນສະຖານີທີ່ເຮົາຈະເຫັນເປັນຮູບປະທຳຫຼາຍທີ່ສຸດເລີຍ ກໍຄືເປັນສະຖານີທຳອິດທີ່ເພິ່ນມີການສ້າງຂຶ້ນເນາະ. ນີ້ມັນກໍຈະຕິດຕັ້ງໄຟ ເວລາເຮົາຊິຂ້າມທາງເນາະ ຄ້າຍໆກັນກັບເຮົາຂ້າມທາງສີ່ແຍກໄຟແດງເນາະ ເຮົາກໍຈະກົດຕິ່ງຈັ່ງຊີ້ເນາະ ມັນກໍຈະຮຸ່ງ ແລ້ວເຮົາກໍຂ້າມ ລົດທົ່ວໄປກໍຈະຈອດໃຫ້ເຮົາຂ້າມກ່ອນ. ຈຸດນີ້ຈະເປັນການແຕ້ມເສັ້ນສີແດງ ເສັ້ນສີຟ້າ ແລ້ວກໍຂາວແດງເນາະ ໃນຂອບເຄີບ ແລ້ວກໍຈະມີເສັ້ນສີເຫຼືອງ. ຖ້າວ່າເນາະ ລອງຈິນຕະນາການລອງເບິ່ງ ເພິ່ນມີການເອົາເຄີບອອກເບິດເລີຍ ຕາມແຈ້ງການເດີ ແລ້ວມີການແຕ້ມເສັ້ນ ແລ້ວໃສ່ເປັນສີຟ້າເບິດເລີຍເນາະ ທຸກເສັ້ນທາງເລີຍ ມັນກໍຈະເປັນແປກໆ ແມ່ນບໍ່ທຸກທ່ານ? ແຕ່ວ່າເລື່ອງປະສິດທິພາບເນາະ ຂອງສະເພາະຂອງລົດທີ່ຈະມາແລ່ນຈັ່ງຊີ້ ຂ້າພະເຈົ້າເຊື່ອວ່າບໍ່ຕ່າງຫຍັງກັນເລີຍເນາະ ກັບເສັ້ນທາງທົ່ວໄປເລີຍ. ລົດກໍຄືຈະເຂົ້າໄປໂຮໄປແລ່ນຢູ່ໃນຈຸດນັ້ນ. ຈະແມ່ນເປັນຊ່ວງເວລາໃດທີ່ເຮັດໄດ້ເນາະ? ຈະແມ່ນເປັນຊ່ວງຂອງເວລາຕອນເຊົ້າ ແລະ ຕອນແລງເນາະ ໂມງທີ່ເລີກວຽກ ລົດມັນຈະອັ່ງກັນແມ່ນບໍ່ ຈຸດນັ້ນຫັ້ນແຫຼະ. ອັນນີ້ຄືບັນຫາທີ່ຈະເຂົ້າໄປເນາະ. ເຮົາກໍຕ້ອງເບິ່ງ ທຸກທ່ານເບິ່ງໄປຕື່ມອີກວ່າເພິ່ນຈະມີຂໍ້ຕົກລົງ ແລ້ວມີການປັບປ່ຽນແນວໃດຕື່ມເນາະ ສຳລັບຈຸດນີ້. ແຕ່ວ່າເລື່ອງຂອງແຈ້ງການທີ່ອອກມາໃນວັນທີ 26 ກັນຍາ 2025 ເນາະ ກ່ຽວກັບໃຫ້ມີການດັດແກ້ ເບິ່ງຄືນເນາະ ໃນສ່ວນທີ່ເອີ້ນວ່າເຄີບ ແລະ ສະຖານີຂອງ BRT ມີສອງຈຸດເນາະ ກໍຄືຢູ່ເສັ້ນທາງເສດຖາທິລາດ ນັບຕັ້ງແຕ່ທາງດ້ານໜ້າຂອງວັດອິນແປງ ມາຈົນຮອດສຳນັກງານ ອັນທີ່ເອີ້ນວ່າທຳນຽບປະທານປະເທດເນາະ. ແຕ່ວ່າສະຖານີຂອງມັນນະ ມັນຈະຢູ່ໃນສ່ວນທີ່ບໍລິເວນນ້ຳພຸເນາະ. ດຽວທ່ານຈະໄປເຫັນ. ມື້ນີ້ກໍຖືໄດ້ວ່າທ້ອງຟ້າມືດຄຶ້ມພໍສົມຄວນເດ້ເນາະ ໃນວຽງຈັນ ກໍຕາມແຈ້ງການຂອງອຸຕຸນິຍົມແລ້ວແຫຼະເນາະ ວັນທີ 20 ປາຍເນາະ ວັນທີ 28 30 ຈັ່ງຊີ້ ກໍຈະມີເປັນພາຍຸ. ຖ້າວັນທີ 30 ນີ້ແມ່ນເປັນຜົນກະທົບເນາະ ຈາກພາຍຸອັນບົວລອຍ. ຟັງຊື່ພາຍຸກໍຮູ້ສຶກວ່າເປັນຕາກິນຂອງຫວານ ເປັນຕາຢາກເລີຍເນາະ ບົວລອຍຊັ້ນເດ ຈະພັດຜ່ານຫວຽດນາມ ແລ້ວກໍເຂົ້າມາທາງລາວຕອນໃຕ້ ແລ້ວກໍລາວຕອນເໜືອເນາະ. ມື້ນີ້ຢູ່ທີ່ວຽງຈັນໃນວັນທີ 29 ນີ້ເນາະ ມື້ນີ້ເປັນວັນທີ 29 ນີ້ ຖືໄດ້ວ່າຄຶ້ມເດ້ນີ້ ທ້ອງຟ້າຄຶ້ມ ຝົນຕົກລິນເນາະ. ນີ້ມັນກໍຈະມາຮອດຈຸດນີ້ແຫຼະທຸກທ່ານເນາະ ຂອງເສັ້ນທາງຂອງ BRT ນີ້ກໍຈະແລ່ນເຂົ້າມາ ແລ້ວກໍໂຄ້ງອອກໄປພຸ້ນເລີຍນີ້ເນາະ ຂອງ BRT ມັນຈະຜ່ານວົງວຽນໜ້ານີ້ທຸກທ່ານ ນີ້ເນາະ ໄປນີ້ ໄປນີ້. ອັນນີ້ຈະແມ່ນນັບຕັ້ງແຕ່ສີ່ແຍກດົງປະລານເນາະ ເຂົ້າມາທີ່ສະຖານີທາງດ້ານຕະຫຼາດເຊົ້ານີ້ ເຫັນບໍ່? ມັນກໍຈະຮູ້ສຶກແບບ ເປັນແບບວຶບບາດດຽວ ເພາະວ່າເຮົາເຄີຍແລ່ນລົດແລ້ວ ເຮົາເຄີຍເຂົ້າໄປໃນເສັ້ນນີ້ຫັ້ນນະ. ອັນນີ້ເຮົາກໍຕ້ອງມີສະຕິຕື່ມເນາະ. ຈຸດນີ້ຫັ້ນເພິ່ນກໍເຮັດແລ້ວລະ ປູໜ້າທາງໃໝ່ ທາງດ້ານນີ້ກໍໄດ້ເນາະ ທັງປູໜ້າທາງໃໝ່ ທັງສ້າງເຄີບລະ ເອົາມາໃສ່ລຽບຮ້ອຍລະ ຍັງເຫຼືອແຕ່ທາສີນີ້. ມັນຈະເປັນວັກຢູ່ແບບນີ້ ນີ້ມັນແຄບເຂົ້າໄປເລີຍນີ້ ນີ້ລົດກໍຈະຍາວອອກມາພີ້ແຫຼະເນາະ ທຸກທ່ານນີ້ ເພາະວ່າທາງຈຸດດັ່ງນີ້ເພິ່ນກໍມາສ້າງເປັນ BRT ໃສ່ເດ ນີ້ເນາະ ເປັນສະຖານີຢູ່ທີ່ຕະຫຼາດເຊົ້າເລີຍນີ້ເນາະ. ສຳລັບຈຸດນີ້ ນີ້ ຟາກກັບນີ້ຈະແມ່ນຕຶກຂອງຕະຫຼາດເຊົ້າເນາະ ເປັນອາຄານໃໝ່. ອາຄານເກົ່າຂອງຕະຫຼາດເຊົ້າມັນກໍເປັນອາຄານສອງຊັ້ນເນາະ ຂ້າພະເຈົ້າຍັງທັນຢູ່ເດ້ ສຳລັບອາຄານເກົ່າຫັ້ນນະ ກໍຍັງມາຊື້ຄຳຝຣັ່ງໃສ່ຢູ່ເນາະ. ແຕ່ດົນແລ້ວແຫຼະ ແຕ່ອາຍຸຍັງນ້ອຍໆພຸ້ນເນາະ 10 ປາຍປີຜ່ານມາ ກໍຫຼາຍປີແລ້ວທີ່ເພິ່ນສ້າງໃໝ່. ນີ້ ລັກສະນະຂອງມັນກໍຊິເປັນປະມານນີ້ດອກທຸກທ່ານ. ມັນກໍໄດ້ແຕ່ເລນດຽວແບບນີ້ເນາະ ມັນບໍ່ໄດ້ຮອດສອງເລນໄດ໋ນີ້ເນາະ ຈຸດນີ້ຫັ້ນນະ ສັງເກດເບິ່ງເລີຍເນາະ. ແລ້ວອັນຟາກທາງດ້ານນັ້ນເນາະ ຂອງຕະຫຼາດໜອງຈັນຈັ່ງຊີ້ ມັນກໍຈະມີ ເຮົາຈະມັກພົບເຫັນເນາະ ການຈອດລົດຢູ່ອັນຕາມລຽບແຄມທາງຫັ້ນນະ. ເພິ່ນກໍມີແຈ້ງການບັກໃຫຍ່ໆເລີຍນີ້ ຕິດໄວ້ນີ້ເນາະ ທາງຟາກທາງເກົ່າດ້ານນີ້ ບໍ່ໃຫ້ມີການຈອດລົດ ເພາະວ່າຫຼັງຈາກທີ່ມີອັນນີ້ມາເນາະ ແຈ້ງການທຸກເສັ້ນທາງແລ້ວ ທຸກແລ້ວຂອງເສັ້ນທາງເລີຍຊະເນາະ ທີ່ເປັນ BRT ສະນັ້ນເພິ່ນຈະບໍ່ໃຫ້ມີການຈອດລົດ. ສະຖານີໃຫຍ່ທຸກຄົນ ຈຸດນີ້ຫັ້ນນະ ຢູ່ທີ່ຕະຫຼາດເຊົ້ານີ້. ໂອ້ ຝົນລິນອີກລະ ອອກມາໜ້ອຍດຽວຝົນລິນນີ້. ສະຖານີໃຫຍ່ເລີຍແຫຼະນີ້ ບັກໃຫຍ່ໆເລີຍ ນີ້ຕະຫຼາດເຊົ້າ. ເພິ່ນກໍມີການອັນຂະຫຍາຍອັນບ່າທາງອອກໄປຕື່ມອີກນະ ກໍພໍໄດ້ຢູ່ ແຕ່ວ່າທາງຟຸດບາດ ທາງເຮົາຍ່າງຕິເນາະ ມັນກໍຈະຫຍໍ້ເຂົ້າໄປຕື່ມ ຈຸດນີ້. ນີ້ມັນກໍໃກ້ໆກັນກັບສະຖານີອັນລົດເມສາທາລະນະຕະຫຼາດເຊົ້ານີ້ ກົງກັນຂ້າມກັນເລີຍນີ້ເດ້ທຸກທ່ານ. ເຂົ້າມາທາງດ້ານນີ້ ທາງດ້ານໜ້ານີ້ຈະແມ່ນເປັນສີ່ແຍກໄຟແດງຕະຫຼາດເຊົ້າເດ້ນີ້ທຸກທ່ານ. ນີ້ ຫຼາຍຄົນຈະຫຼົງຮ່ອມເລີຍນີ້ ຫຼົງວ່າຊິເຂົ້າໂຕໃດດີ. ນີ້ ອັນນີ້ເປັນອີກໜຶ່ງບັນຫາ ແລ້ວກໍໜຶ່ງຈຸດເນາະ. ນີ້ ຈຸດນີ້ຫັ້ນນະ ເພິ່ນບໍ່ໄດ້ມີການຫຍັບອອກເລີຍນະ. ນີ້ ເຫັນບໍ່? ທາງກາງຫັ້ນເຮົາຮູ້ຢູ່ແລ້ວເນາະ ເປັນແລວຂອງ BRT ນີ້ ໃຫ້ເຂົາກໍຫຼົງເຂົ້າໄປ. ຂ້າພະເຈົ້າກໍຫຼົງຄືກັນນະ ບໍ່ວ່າຫຼາຍໆທ່ານຄືກັນ ຫຼົງ. ເສັ້ນທາງເສັ້ນນີ້ແຕ່ກ່ອນມັນກໍເປັນ ເຮົາເຂົ້າໄປທາງດ້ານໜ້ານີ້ກໍຈະເປັນເສັ້ນທາງວັນເວແລ້ວບັດນີ້. ຈຸດນີ້ເພິ່ນກໍຕິດຕັ້ງເສົາໄຟອຳນາດຕື່ມນີ້ເນາະ ທຸກຈຸດເລີຍເນາະ ທີ່ເປັນຜ່ານຂອງ BRT ປັດຈຸບັນນີ້ກໍມາຕິດຕັ້ງເສົາໄຟຂຶ້ນຕື່ມນີ້ ທຸກທ່ານເຮົາຈະເຫັນນີ້ ຈຸດນີ້ ເພາະວ່າເພິ່ນຈະມີການປັບປ່ຽນເນາະ ເສັ້ນທາງໃໝ່ໃນການເດີນທາງ ເຮົາກໍຕ້ອງໄດ້ສຶກສາຫຍັງຕື່ມນັ້ນແຫຼະເນາະທຸກທ່ານ. ເດ້ ຈຸດນີ້ນີ້ເພິ່ນມີການສ້າງເຄີບໃສ່ ເພາະວ່າຈຸດນີ້ມີການຂະຫຍາຍບ່າທາງອອກນີ້ ແຕ່ບໍ່ແນ່ໃຈເນາະວ່າ ນີ້ແຫຼະ ເຂົ້າມາເຄິ່ງກາງນີ້ແຫຼະ ເຮົາຕ້ອງແມ່ນຂອງເສັ້ນທາງຂອງ BRT ເນາະ ທາງດ້ານຂ້າງອັນນີ້ຈະແມ່ນເປັນຂອງລົດທົ່ວໄປ. ກໍຮູ້ສຶກວ່າມັນນ້ອຍເດ້ທຸກທ່ານ ເບິ່ງແມ້ເນາະ ມັນບໍ່ໄດ້ວ່າມັນບໍ່ນ້ອຍເດ້ເນາະ. ອັນນີ້ຂ້າພະເຈົ້າເວົ້າຈາກສິ່ງທີ່ເຫັນເນາະ ຈາກຄວາມຮູ້ສຶກເລີຍ ມັນໄດ້ເລນດຽວເນາະ. ຖ້າທຸກຄົນເບິ່ງທາງດ້ານຂ້າງ ມັນນ້ອຍອີ່ຫຼີກໍ ເພິ່ນຕິດຕັ້ງເສົາອັນໄຟອຳນາດໃສ່ຮຽບຮ້ອຍແລ້ວ. ສ່ວນທາງດ້ານນີ້ຈະແມ່ນເປັນໂຮງໝໍມະໂຫສົດນີ້ເນາະ. ເສັ້ນທາງດ້ານນີ້ ໃຜຊິໄດ້ໄປກ່ອນນະ? ຂ້ອຍໄປກ່ອນເດີ. ແຕ່ກ່ອນຕົວນີ້ມັນກໍມີໄຟແດງຢູ່ແລ້ວເນາະ ແຕ່ວ່າເພິ່ນມາປ່ຽນໃໝ່ໃສ່. ຟາກອັນນີ້ຈະເປັນໂຮງໝໍມະໂຫສົດເນາະ ທາງດ້ານນີ້ ແລ່ນອອກໄປໃສ່ແຄມຂອງເລີຍເນາະ ເສັ້ນທາງເສັ້ນນີ້. ຖ້າເຮົາອອກໄປໃສ່ຊື່ເລີຍກໍຈະແມ່ນເສັ້ນທາງແຄມຂອງ ລຽບແຄມຂອງອອກໄປເລີຍ. ມັນຈະເປັນ ຈຸດນີ້ມັນຈະເປັນວັນເວ ຈຸດນີ້ນະ ເຮົາຕ້ອງສັງເກດເບິ່ງດີໆ. ກະຊິປະມານນີ້ນະທຸກທ່ານເນາະ ຄວາມຄືບໜ້າ ແລ້ວກະສິ່ງທີ່ມີການປ່ຽນແປງເນາະ ຕາມແຈ້ງການໃນວັນທີ 26 ກັນຍາ 2025 ເນາະ ກ່ຽວກັບໜຶ່ງໂຄງການທີ່ດຳເນີນຢູ່ໃນປັດຈຸບັນນີ້ ກໍຄືໂຄງການລົດເມດ່ວນ BRT ນະຄອນຫຼວງວຽງຈັນເນາະ ທີ່ເລີ່ມມາຕັ້ງແຕ່ດ້ານໜ້າຂອງມະຫາວິທະຍາໄລແຫ່ງຊາດ ໄປສິ້ນສຸດຢູ່ທີ່ສວນສາທາລະນະເຈົ້າຟ້າງຸ່ມເນາະ ມີໄລຍະທາງ 12 ກວ່າກິໂລແມັດນັ້ນເອງເນາະ. ປັດຈຸບັນນີ້ກະມີການສ້າງໄປ ແລ້ວກະມີຫາງສຽງຂອງປະຊາຊົນໄປ ແລ້ວເພິ່ນກະໄດ້ມີການທົດລອງແລ່ນແລ້ວ ແລ້ວກະເບິ່ງຕາມຄວາມເໝາະຂອງຄວາມເປັນຈິງ ຈັ່ງຊີ້ເພິ່ນກະໄດ້ມີແຈ້ງການອອກໃຫ້ມີການດັດແກ້ແລ້ວ ໃຫ້ມີການປັບປຸງເພີ່ມຕື່ມເນາະ. ດຽວມີການປ່ຽນແປງ ຫຼື ມີອັນໃດເນາະທີ່ເຄື່ອນໄຫວຕື່ມ ດຽວຈະມາອັບເດດໃຫ້ທຸກທ່ານໄດ້ຮັບຊົມຕື່ມ. ຂອບໃຈເນາະທຸກທ່ານທີ່ຮັບຊົມ ແລ້ວກໍຂອບໃຈການຕິດຕາມ. ຜິດພາດປະການໃດໃນການນຳສະເໜີ ຫຼື ຈຸດໃດເນາະທີ່ບົກຜ່ອງ ກໍສາມາດແນະນຳ ແລະ ຕິຊົມເຂົ້າມາເພີ່ມຕື່ມໄດ້. ວິດີໂອໜ້າຈະພາທຸກທ່ານໄປຈຸດໃດຕື່ມ. ນີ້ກຽມແລ້ວໄດ໋ເນາະ ກຽມຈັດງານໃຫຍ່ຂອງນະຄອນຫຼວງວຽງຈັນຂອງເຮົາ ກໍຄືບຸນຊ່ວງເຮືອທ່າວັດຈັນປະຈຳປີ 2025 ງານຈະເລີ່ມຕັ້ງແຕ່ຊ່ວງຕະຫຼາດນັດເນາະ ຈະແມ່ນວັນທີ 2 ທີ 3 ໄປເລີຍເນາະ ງານຕະຫຼາດນັດ ເພາະວ່າມື້ຊ່ວງເຮືອແທ້ວັນທີ 8 ເດີທຸກທ່ານ.